ມື້ນີ້ໜ້າຊິແລ້ວຢູ່ນີ້ເນາະ ຂ້າງໃນນີ້ພີ່ນ້ອງເອີຍ. ໄວຢູ່ ໄວຢູ່ເນາະ ຖືວ່າຈວດຈາດພີ່ນ້ອງເອີຍ. ທາງຊ່າງເພິ່ນ ມື້ນີ້ອັນ ຄືຊິຜູ້ດຽວນະຕູ້ເນາະ ສາບນີ້ເນາະ. ໂອ້ ລາວເຮັດຄັກຢູ່ເນາະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ເນາະ ກັບເຮົາເນາະ ຄືເກົ່າຄືເດີມ ເພີ່ມເຕີມຄືທາງຊ່າງເພິ່ນສາບເຮືອນນ້ອງແຕງຈິງນີ້ແຫຼະພີ່ນ້ອງເອີຍເນາະ. ນີ້ ໂອ້ ຖືວ່າໂອເຄເດ້ພີ່ນ້ອງເອີຍເນາະ ລຽບດີເນາະ. ອ່ະ ດຽວເບິ່ງຊົມນຳກັນພີ່ນ້ອງເອີຍເນາະ. ໂອ້ ທາງດ້ານຫຼັງເພິ່ນພາກັນສາບຢູ່ເນາະ. ໂອ້ຍ ໄວວ່າ ກະຈວດຈາດຢູ່ພີ່ນ້ອງເອີຍເນາະ. ກະດີແລ້ວເນາະ ທາງຕູ້ນ້ອຍກັບຄອບຄົວຊິໄດ້ຂຶ້ນຢູ່ເນາະພີ່ນ້ອງ ເພາະວ່າມັນກະຮອດລະດູຝົນແລ້ວພີ່ນ້ອງເອີຍເນາະ. ເອົາ ເບິ່ງຊົມກັນເນາະ. ໂອ້ ຖືວ່າໂອເຄຢູ່ເດ້ພີ່ນ້ອງເອີຍເນາະ. ບານພີ່ນ້ອງເອີຍເນາະ ບານເອົາມາໄວ້ຂ້າງໃນແຫຼະເນາະ. ຂະໜາດ 50 ຄູນແມັດ 20 ພີ່ນ້ອງເອີຍເນາະ. ຄວາມກວ້າງ 50 ຄວາມຍາວແມັດ 20 ເນາະ. ເພິ່ນຫາກະສາບຢູ່ຂ້າງນອກພີ່ນ້ອງເອີຍເນາະ. ນີ້ ສາບຢູ່ນີ້. ມື້ນີ້ໜ້າຊິແລ້ວຢູ່ນີ້ເນາະ ຂ້າງໃນນີ້ພີ່ນ້ອງເອີຍ. ໄວຢູ່ ໄວຢູ່ເນາະ ຖືວ່າຈວດຈາດພີ່ນ້ອງເອີຍ. ທາງຊ່າງເພິ່ນ ມື້ນີ້ອັນ ຄືຊິຜູ້ດຽວນະຕູ້ເນາະ ສາບນີ້ເນາະ. ໂອ້ ລາວເຮັດຄັກຢູ່ເນາະ. 1 ໂມງເພິ່ນໃຫ້ຄຳຕອບ. ຮະ? ອັນໄຟຟ້ານະ. ສະບາຍດີຕູ້. ສະບາຍດີ. 1 ໂມງເພິ່ນໃຫ້ຄຳຕອບ ເພິ່ນຍັງມາ ເພິ່ນມາແຕ່ກິນລ້ຽງເມື່ອຍ ເພິ່ນນອນຍັງບໍ່ຕື່ນ. 1 ໂມງບໍ່? ເຮັດ ອອກມາດ້ານນອກກ່ອນພີ່ນ້ອງເອີຍເນາະ. ຄັກປານຫຍັງ ຢູ່ດ້ານນອກ ເພິ່ນກຳລັງຈັບແຕ່ງເສົາແມ່ນ. ໄປຮຽນເນີ້ຍ. ໂດຍ ໃຫ້ຕູ້ນ້ອຍໄປກ່ອນຊະເນາະ. ເອົາ ສະບາຍດີ ສະບາຍດີພີ່ນ້ອງ. ຂ້າງໃນສາບແລ້ວແຫຼະເດ້ ພາໜຶ່ງແຫຼະ ຜູ້ຄັກປານຫຍັງ. ເພິ່ນຈັບອັນນີ້ເສົາແມ່ນເນາະ. ແຕ່ງໃຫ້ພີ່ນ້ອງເນາະ. ຖືວ່າໂອເຄຢູ່ເນາະ. ແຕ່ວ່າເສົາໂຕນີ້ນີ້ກໍຕ້ອງ ເນາະ ມັນບໍ່ຕົງເນາະ. ຈັບຫຼ່ຽມນີ້ມັນເນາະ ເທມັນກໍອັນນັ້ນ. ໂອ້ ສະພາບເຮືອນເພິ່ນຢູ່ດ້ານຫຼັງນີ້ເນາະ ແຕ່ລະຕົ້ນເນາະ ດ້ານຫຼັງມັນຊ້ອນໄດ້ຢູ່ ດ້ານຫຼັງ ຈັບຫຼ່ຽມ ຈັບຫຼ່ຽມມັນໃຫ້ມັນເປັນອັນນັ້ນຂຶ້ນໄປເນາະ. ອັນນີ້ກໍເພີ່ມຂຶ້ນໄປ ເພີ່ມ ສອງຄົນບໍ່ຊ່າງ? ຄົນດຽວໄດ້ຢູ່ໃນ. ສັງກະສີຢູ່ໃນ ໄປເບິ່ງວ່ານີ້ມັນຍ້ອຍສອງແຜ່ນ. ຮະ? ສັງກະສີຫັ້ນ ຝົນຕົກ. ໂຕໃດ? ຢູ່ໃນຫ້ອງຫັ້ນ. ວ່າຊິບອກຫົວໜ້າວຽກ ຫົວໜ້າວຽກເມືອລະກ່ອນລະວ່າ. ຍ້ອຍແຮງບໍ່ ໃຫ້ເຂົາເຈົ້າແກ້ໃຫ້? ແບບວ່າມັນຊຶມຢູ່ໃນເຫຼັກອັນນັ້ນ. ໝ່ອງອັນນັ້ນ ເຂົາເຈົ້າແກ້ໃຫ້ກໍໄດ້ດອກອັນນັ້ນນະ ບໍ່ຍາກດອກ. ດີຢ່າງໜຶ່ງ ເຮັດເຮືອນຍາມຝົນດີຢ່າງໜຶ່ງເນາະ. ສະບາຍດີ. ເຈົ້າກໍໃຫ້ເຂົາເຈົ້າແກ້ໃຫ້ ໝ່ອງໃດ ເວລາຝົນຕົກມັນຮົ່ວກໍໃຫ້ແກ້ໃຫ້ເລີຍ ບໍ່ຢ່າງເມືອ. ເສົານີ້ໃຫ້ມັນເທມັນໂລດ ແຕ່ລະເສົາ ແຕ່ລະເສົາ. ບໍ່ ເສົາເພິ່ນເທຢູ່ແລ້ວ ອັນນີ້ນະ ເພິ່ນອັນນັ້ນຢູ່ແລ້ວ ເພິ່ນຊິ ເພາະວ່າເພິ່ນຊິເຮັດອັນນັ້ນ ເສົາໂສ້ໃຫ້ ເສົາຈັບຫຼ່ຽມໃຫ້. ໃນມຸມນີ້ກໍຕ້ອງເຮັດອີກ ເສົາເຮືອນມັນບໍ່ໄດ້ມາດຕະຖານເດ້ ແບບວ່າມັນງໍລະງ່ອງລະແງ່ງ ດຽວເຂົາເຈົ້າໄປແກ້ໃຫ້ຫັ້ນແຫຼະ. ຊ່າງຄະແນນມາແບບສອງຄົນນີ້ໄວກວ່ານີ້ເນາະ. ແຕ່ວ່າ ຜູ້ໜຶ່ງລາວໄປເຮັດເຮືອນຢູ່ໄຊຕະໝວກພຸ້ນນະ. ຮະ? ລາວວ່າໄປເຮັດເຮືອນຢູ່ໄຊຕະໝວກ. ອໍ ແບ່ງກັນໄປບໍ່? ໂດຍ. ເຮັດຜູ້ດຽວເລີຍບໍ່? ລາວໄປງານໃໝ່ບາດນີ້ ເຂົາໂທ. ມີງານໄປເລື້ອຍໆເນາະນີ້ເນາະ. ເຂົາຮັບເໝົາລາວ. ເຂົາເຈົ້າຢຸດ ຕອນນັ້ນຢຸດສາມມື້ ແລ້ວກໍຢຸດອີກໜຶ່ງມື້ ເຂົາເຈົ້າຢຸດສີ່ມື້. ໄປເບິ່ງຄລິບເກົ່າ ປະມານ 10 ວັນທີ່ແລ້ວລະ ໄປເບິ່ງຄລິບທີ່ເຂົາເຈົ້າເລີ່ມກໍ່ ແລ້ວເຂົາເຈົ້າກໍຫັກອອກໄປ ກໍຍັງບໍ່ຮອດ 15 ມື້. ກໍຊິເກີຍຢູ່ດອກ 15 ມື້ເນາະ. ມີວຽກຢູ່ໄຊຕະໝວກ ເທື່ອກະ ບໍ່ ລາວມາບໍ່ມື້ວານນີ້? ລາວມາລະຫວ່າງ ລາວຝາກເງິນໄວ້ຢູ່ບໍ່? ຍັງ. ແຕ່ວ່າລາວຝາກເງິນມາໄວ້ ໄປເລາະເບິ່ງກ່ອນຊະພີ່ນ້ອງເອີຍເນາະ. ໃຫຍ່ເນາະ ຫ້ອງເນາະ ຄັກອີ່ຫຼີ. ສ່ຳຊິເອົາອັນແນວມາໃສ່ທີ່ນຸ່ງທີ່ນອນ ຫຼືວ່າອັນພວກໂຕະ ເສື້ອພຸງເສື້ອຜ້າອີ່ຫຍັງກໍໄດ້ເຕັມຢູ່ ພໍດີເລີຍຫ້ອງສາມີນະ. ເສົານີ້ກໍຊິໄດ້ຈັບເສີມອອກມາ ເສີມອອກມາເນາະ ເສີມ ເພາະວ່າມັນຫຼຸບເຂົ້າເດ້ເນາະ. ແລ້ວໂຕນັ້ນກະ ໂຕນີ້ກະເສີມອອກມາ ໂຕນີ້ມັນກະບໍ່ໄດ້ອັນນັ້ນ ເສີມອອກມາ. ຫ້ອງແຕ່ງຈິງນັ້ນນະ ເພິ່ນວ່າ. ອໍ ຍ້ອຍຫ້ອງແຕ່ງຈິງບໍ່? ແມ່ນ. ແຕ່ງຈິງກັບຢູ່ນອກຫັ້ນ. ຍ້ອຍບໍ່ໄດ້ແຮງບໍ່? ຄັນຝົນຕົກແຮງມັນກໍຍ້ອຍແຮງ. ເອີ ເຈົ້າກໍບອກເພິ່ນເດີ ບອກເພິ່ນແຫຼະ ໃຫ້ເພິ່ນແກ້ໃຫ້ເຈົ້າ. ຫົວໜ້າເພິ່ນມາບອກຫົວໜ້າເພິ່ນ. ນີ້ຈັບ ແຕ່ງ ເພື່ອຊິໄດ້ເຮືອນຫຼັງໜຶ່ງເນາະ. ປາດຕະ ພໍໄດ້ສ່ຳນີ້ກໍເທພື້ນ ອັນສາບນີ້ກໍຕິດປະຕອກປະຕູນີ້ກໍຢູ່ໄດ້ແຫຼະ ສ່ຳເຮົາດອກວ່າ ແບບວ່າເຮົາບໍ່ມີເຮືອນຢູ່ອີ່ຫຼີລໍຫັ້ນນະເນາະ ເຈົ້າວ່າບໍ່? ນີ້ກໍຊິຢູ່ແລ້ວ ເຮັດນະ ແຕ່ຄົນກໍ ແລກໆວ່າຊິບໍ່ໄດ້ໃສ່ອັນນີ້ເດ້ ລູກແກ້ວນີ້ ດີແຕ່ບອກກັບເຈົ້າທັນ ອັນມຸມບໍ່ໄດ້ໃສ່ລູກແກ້ວ ມຸມນີ້ນີ້ຮຽບຮ້ອຍເລີຍ ບໍ່ງາມເດ້ ແຕ່ຍັງໄດ້ໃສ່ເລີຍ ຄັກແລ້ວ ສະບາຍໃຈແລ້ວບາດນີ້. ທາສີໃຫ້ແລ້ວບັດເນາະ. ແມ່ນ ທາແລ້ວ ທາສີສະແລັກແລ້ວ ໃຫ້ມັນເດັ່ນນັ້ນແຫຼະ ເວົ້າງ່າຍໆ ນຽນຢູ່ເດ້ເນາະ ເຂົາເຈົ້າສາບເນາະ ກໍໂອເຄແລ້ວ ກໍທາສີເຂົ້າໄປນີ້ຮຽບຮ້ອຍແລ້ວເດ້ ງາມເລີຍ. ມຶງຊິເຕະລູກພໍ່ ເຕະພໍ່ມຶງເລີຍ. ຜູ້ດຽວເຮັດເນາະ. ໃສ່ແມ່ແຜ່ນມາສາລາເນາະ. ມື້ນີ້ເນາະ. ໂດຍ. ໃຫ້ເຂົາເຈົ້າຕິດໃຫ້ແຫຼະ. ຢ່າປູນ ຢ່າປູນ ຄັນມັນກັດເລີຍ. ຄະແນນເຈົ້າຊິໃສ່ ເຈົ້າວ່າແນວໃດບ່າວບຸນ? ບໍ່ໃສ່ກໍໄດ້ຕິ ເພາະວ່າມັນຢູ່ຂ້າງໃນ ມັນ ອີກຢ່າງໃນພາຍໜ້າເຮົາເພດານຢູ່. ແມ່ນ ເຈົ້າຊິຕິດເພດານດີ ມັນກໍ ມັນບໍ່ໄດ້ອັນນັ້ນດອກ ອັນນີ້ນະ ນອກຈາກເຮົາຢູ່ຂ້າງນອກແລ້ວເຮົາຊິອັນນັ້ນ ບໍ່ຕິດບໍ່ໄດ້ຢູ່ຂ້າງນອກນະ. ບໍ່ໃສ່ ບໍ່ໃສ່ກໍໄດ້. ດຽວສົມມຸດວ່າເຈົ້າຊິຕິດເພດານກະ ມັນກະປິດ ມັນກະອັນນັ້ນຄືເກົ່າ ກໍບໍ່ໄດ້ອັນນັ້ນດອກ. ນີ້ສຳຄັນຢູ່ຕົວນອກພີ້ ຢູ່ທາງນີ້ກັບຝັ່ງນັ້ນ. ຮຽບຮ້ອຍແລ້ວ. ອັນນີ້ ເສົາອັນນີ້ກໍຊິ ອະນາຄົດກໍຊິໃສ່ປະຕູດຶງລົງ ດຶງລົງ ດຶງລົງວ່າຊັ້ນເນາະ ປະຕູນ້ອຍ. ຄັນວ່າຫາເງິນໄດ້ວ່າຊັ້ນ ຊິຕິດປະຕູມ້ວນ ຂາຍເຄື່ອງ ລູກສາວຊິຂາຍເຄື່ອງ. ປະຕູມ້ວນເດ້. ຮະ? ເອົາຂ້າງນີ້ຂ້າງນັ້ນເບິດເລີຍ ສອງຂ້າງ ສອງດ້ານ ໃສ່ມຸມນັ້ນ ມຸມນີ້ ມຸມນີ້ ມຸມນີ້. ສີ່ປະຕູ. ແມ່ນ ສີ່ປະຕູ. ເວົ້າລາວເອງຫັ້ນແຫຼະວ່າລາວມີເງິນວ່າ ລາວ ເຂົາເຈົ້າເຮັດເພື່ອແມ່ນໃຫ້ລາວຢາກໄດ້ແບບນີ້ ພີ່ນ້ອງເອີຍ. ເອົາມາໃສ່ປະຕູມ້ວນກໍກໍ່ເອົານະຄັບເນາະ. ແມ່ນໆ ໄດ້ເບິດສອງ ກໍ່ແລ້ວກໍໃສ່ປະຕູເຂົາວ່າເນາະ ໃສ່ໜ້າຕ່າງເນາະ ບໍ່ ຄູ່ໜຶ່ງ. ແມ່ນ ໃສ່ໜ້າຕ່າງຝັ່ງນີ້ຝັ່ງນັ້ນ ແລ້ວກໍມຸມນີ້ກໍໃສ່ອັນປະຕູດຶງສອງອັນຢູ່ນີ້ ຄືຈົບ. ເພາະວ່າກໍ່ເອົາກໍດີຄືກັນເນາະ ໃຫ້ກໍ່ຂຶ້ນໃຫ້ມັນສຸດອັນນີ້ ແລ້ວກໍຝັ່ງນັ້ນກໍກໍ່ໃຫ້ມັນສຸດ. ປະຕູມ້ວນໃສ່ທາງໜ້າ ປະຕູມ້ວນໃສ່ແຕ່ທາງໜ້າສອງອັນກໍຄືຈົບ. ສົມມຸດວ່າເພິ່ນຢາກຂາຍເຄື່ອງຂາຍຂອງຫັ້ນນະ. ໃສ່ປະຕູທາງໜ້ານີ້ ທາງຂ້າງນີ້ບໍ່? ບໍ່ ນີ້ທາງນີ້ ທາງນີ້ ທາງນີ້ກັບທາງ ໂປ່ງຢ້ຽມນະ. ແມ່ນ ໂປ່ງຢ້ຽມກໍຕ້ອງໃສ່ ຄັນແນວວ່າກໍ່ນະ ທາງ ແມ່ນ ໃສ່ໄວ້ສອງຂ້າງ. ສົມມຸດວ່າຄັນມີເງິນກໍ ກໍໃຫ້ແຕ່ງຈິງແຫຼະ ຫາເງິນກໍ່ເອົາເນາະ. ຄ້າຂາຍໄພບັງໜ້າເດ້. ເປັນແມ່ຄ້າຂາຍອອນລາຍເດ້. ຂາຍເສື້ອພຸງເສື້ອຜ້າຕິ ຂາຍຫຍັງກໍແລ້ວແຕ່ດອກ ຄັນແມ່ນຢາກຂາຍ. ແລ້ວວ່າມັນເວົ້າວ່າຮຽນຈົບມັນຊິຂາຍ. ອັນນີ້ຫ້ອງນອນເພິ່ນ. ຂາຍເລກນຳ ຂາຍເລກນຳໄດ້ເງິນ. ຂາຍເລກ ມີເລກເນາະ. ທາງນັ້ນພາກັນເຮັດຫຍັງຊະ? ພາກັນແປງດິນອີກບໍ? ແປງດິນອີກຕິ. ສອງຄົນນະບໍ່ໄດ້ໄປ ສາມຄົນບໍ່ໄດ້ໄປໂຮງຮຽນບໍ? ເຂົາບໍ່ໄດ້ໄປ ມີແຕ່ສອງຄົນເອື້ອຍນ້ອງໄປ. ແຕ່ງຈິງເນາະ. ແຕ່ງຈິງກັບລາວອນບໍໄປໂຮງຮຽນ? ເອົາ ສອງຄົນນະເປັນຫຍັງຄືບໍ່ໄດ້ໄປ? ທາງນີ້ ອ້າວ ປັບດິນຢູ່ບໍ່? ເຈົ້າ ສະບາຍດີເຈົ້າ. ກະໂອເຄແລ້ວເນາະ ມັນກະບໍ່ໄດ້ຄ່ອຍ ອັນນ່າ ແຮງປານໃດ ຕັ້ງເຮືອນໄດ້ແຫຼະເນາະ. ເຮືອນນັ້ນນະ ສາວລີ ພີ່ນ້ອງເອີຍເນາະ ເຮືອນນ້ອງໃຈດີ ພື້ນ ໄປຕັດມາແຕ່ໃສພື້ນນະ? ໄປເອົາມາແຕ່ໃຫ້ແມ່ນ້ອງໄກ່ເນາະ. ແມ່ນ. ບ່າວລືມໄປຫາບ່າວມີແຫຼະ ພີ່ນ້ອງເອີຍເນາະ. ປັບໃຫ້ມັນພຽງ ໃຫ້ມັນອັນນັ້ນນະ ໃຫ້ມັນເປັນໂນ່ນເປັນໂນ່ນ ກະມັນເປັນໂນ່ນ. ເຮັດເຮືອນໃຫ້ນ້ອງເຈດີນີ້ກະ ເອົາ ລົດເປັນຫຍັງບັດນີ້? ລົດເປັນຫຍັງບັດນີ້? ລົດຄັນນີ້ເປັນຫຍັງບັດພີ່ນ້ອງ? ໂອ້ ຮຽບຮ້ອຍແລ້ວ ໄປບໍ່ໄດ້ແລ້ວ ດັບແລ້ວ. ກໍຖືວ່າອັນນັ້ນຢູ່ເນາະ ຖືວ່າກວ້າງ ກວ້າງຢູ່ເນາະ. ເສົາກະຕາກຝົນມ້ຽນພີ່ນ້ອງເອີຍ. ຄະແນນຢູ່ແດດນີ້ມັນຢາກແຕກໄດ໋ ເສົາໄມ້ເປັນຊ້ຳ. ເອົາ ປະມານນີ້ແຫຼະພີ່ນ້ອງເອີຍເນາະ. ເຮືອນນ້ອງຈິງໆ ກໍກຳລັງເພິ່ນສາບຢູ່ເນາະ ເພິ່ນເຮັດຜູ້ດຽວພີ່ນ້ອງ. ທາງຊ່າງກໍໄດ້ຖືວ່າໄວຢູ່ເນາະ. ເມື່ອວານນີ້ເພິ່ນມາຕິດອັນນ່າ ໄມ້ພາເຊີລາພີ່ນ້ອງເອີຍເນາະ. ເພາະວ່າຊ່າງສາບນະ ຄືຊິແບບເພິ່ນແບ່ງກັນ ເພິ່ນແບ່ງກັນໄປເຮັດແຫຼະເນາະ. ແບ່ງກັນໄປເຮັດຢູ່ບ່ອນອື່ນພີ່ນ້ອງເອີຍເນາະ. ຄັນວ່າມາເຮັດນຳກັນນີ້ຄືຊິໄວກວ່ານີ້ພີ່ນ້ອງເອີຍເນາະ. ຊ່າງໄຟເພິ່ນກໍໃຫ້ເຮົາໄປຖາມເຈົ້າຂອງອັນນັ້ນພີ່ນ້ອງເອີຍ ເຈົ້າຂອງໝໍ້ແບ່ງ ຫຼືວ່າໝໍ້ແປງຫັ້ນແຫຼະເນາະ. ຄັນວ່າເຂົາເຈົ້າໃຫ້ຕໍ່ກະຖືວ່າໄດ້ຕໍ່ຫັ້ນນະພີ່ນ້ອງເອີຍເນາະ. ເພາະວ່າຢູ່ໝ່ອງນີ້ມັນບໍ່ໄດ້ມີເຮືອນຄົນຫັ້ນນະເນາະ. ມັນລົດຢ່າງຍາກ. ອັນນີ້ເປັນຂອງສ່ວນບຸກຄົນ ເຂົາເຈົ້າເອົາລົງໃຊ້ດ້ວຍຕົວເອງຫັ້ນນະ. ຄັນວ່າເຂົາເຈົ້າຍອມໃຫ້ຕໍ່ກໍຕໍ່ໄດ້ເນາະ ເສຍເງິນໃຫ້ເຂົາເຈົ້າຫັ້ນແຫຼະພີ່ນ້ອງເອີຍ. ເຂົາເຈົ້າຊິເອົາເທົ່າໃດຫັ້ນນະ. ໄກເດ້ພີ່ນ້ອງເອີຍ ໂອ້ ດຶງຈາກພຸ້ນເນາະ ມາພີ້ ມັນລະຍາກເຕີບເນາະ. ເພິ່ນວ່າຊິໃຫ້ຄຳຕອບບ່າຍໂມງວ່າຊັ້ນເນາະ. ຄັນວ່າເພິ່ນວ່າຈັ່ງໃດ ດຽວຊິມາຖາມພໍ່ຕູ້ອ່ອນນ້ອຍອີກເທື່ອໜຶ່ງພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເດີທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ຄັນວ່າບໍ່ມີພໍ່ແມ່ພີ່ນ້ອງເນາະ ມາເປັນກຳລັງໃຈໃຫ້ນີ້ ໂອ້ຍ ຈັກຊິວ່າຈັ່ງໃດເນາະ ທີມງານກໍໄດ້ເນາະ. ຂອບຄຸນຈາກໃຈເດີພີ່ນ້ອງເດີ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ພົບພໍ້ກັນຄລິບໜ້າຄລິບໃນເນາະ. ສຳລັບຄລິບນີ້ກະໄປແລ້ວພີ່ນ້ອງ ພົບພໍ້ກັນໃໝ່. ສະບາຍດີ.